ແຕ່ກີ້ໄປຢູ່ນຳເຂົາເຈົ້າ. ອໍ ແຕ່ກີ້ຢູ່ນຳແມ່ເຖົ້າ ເຂົາຈະໄດ້ໄປລ້າງຖ້ວຍໄປ ໄປແລ້ວເຂົາໄດ້ຄົນໃໝ່ ເຂົາໃຫ້ອອກແລ້ວມາ ມາຢູ່ ແມ່ເຖົ້ານັ້ນແມ່ເຖົ້ານີ້. ອໍ ຍ້າຍໄປຫັ້ນໄປນີ້. ໂດຍ ນີ້ແຫຼະພີ່ນ້ອງ. ໂອເຄ ນີ້ແຫຼະ ຄົນໜ້າມາຖາມຫາ. ໂດຍ ໂດຍ ໂອເຄ ໃຫ້ເພິ່ນກິນເຂົ້າກ່ອນ ເພິ່ນອາຍກ້ອງ. ສະບາຍດີ. ໂດຍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ກໍຕ່າງປະເທດ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍ Channel ຫຼືວ່າຊ່ອງພໍ່ນ້ອງຟາມ ບ້ານເຮົາກໍໄດ້ພີ່ນ້ອງເນາະ. ຈັ່ງໃດກໍຊິມາຖ່າຍເຮືອນປ້າວອນໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນກັບເຮືອນປ້າແຕວເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ. ມາມື້ນີ້ກໍມາທາງທີມງານເນາະ ກໍສາມຄົນ ບ່າວບອດ ບ່າວລິ ຫັ້ນແຫຼະພີ່ນ້ອງເນາະ. ມື້ນີ້ກໍໄດ້ເດີນທາງມາຮອດເຮືອນຮອດຊານຂອງປ້າວອນເປັນທີ່ຮຽບຮ້ອຍ. ທາງບ່າວລິເພິ່ນໄດ້ສັ່ງຂອງ ສັ່ງໄມ້ຊິກັ້ນຫ້ອງໃຫ້ປ້າວອນກັນພີ່ນ້ອງເອີຍເນາະ. ເພິ່ນວ່າກັ້ນຫ້ອງທີ່ວ່າໃນຂ້າງລ່າງນີ້ແຫຼະ ເພາະວ່າເພິ່ນຊິເຮັດຫ້ອງອີກຫ້ອງໜຶ່ງພີ່ນ້ອງເນາະ. ທາງເອື້ອຍເພິ່ນໄດ້ເຮັດໃຫ້ປ້າວອນນັ້ນແຫຼະ ກະດີໃຈນຳເພິ່ນເນາະ. ປ້າວອນກະຊິໄດ້ຫ້ອງເປັນຂອງຕົວເອງພີ່ນ້ອງເນາະ. ໂອເຄພີ່ນ້ອງ ພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍເນາະ. ພໍ່ແມ່ພີ່ນ້ອງ ບໍ່ຈັກຊ້າເສຍເວລາ ທາງເຮືອນປ້າວອນກັນເລີຍພີ່ນ້ອງ ໄປ. ນີ້ແຫຼະພີ່ນ້ອງເນາະ ມາເຮືອນປ້າວອນ ກໍມາຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ເຮືອນຊານປ້າວອນເພິ່ນ. ນີ້ແຫຼະ ນີ້ແຫຼະ ວ່າຊິກັ້ນຫ້ອງໝ່ອງນີ້ແຫຼະພີ່ນ້ອງ ກັ້ນຫ້ອງກັ້ນເຮືອນຢູ່ບ່ອນນີ້ພີ່ນ້ອງເນາະ. ອີກຫ້ອງໜຶ່ງ ນີ້ແຫຼະພີ່ນ້ອງເນາະ. ເຊີນແຊບ ເຊີນແຊບ. ນີ້ເພິ່ນກຳລັງກິນເຂົ້າພີ່ນ້ອງ. ໂອ້ຍ ເຮັດຄຳໃຫຍ່ ເຮັດຄຳໃຫຍ່ບໍ່ໄດ້ເດ້ບັດນີ້. ເຂົ້າໄປເລີຍ. ກິນ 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 ເຊີນແຊບ. ເອົາ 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 ກັບອາຍກ້ອງເລີຍ. ໂດຍ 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 ໂດຍ. ນີ້ແຫຼະພີ່ນ້ອງເອີຍ ນີ້ ໂອ້ ນີ້ ໂດຍ ອຸ້ມນ້ອງວ່ານັ້ນ. ໂດຍ ນ້ອງ. ອັນນີ້ແຫຼະ ແຕ່ກີ້ໄປຢູ່ນຳເຂົາເຈົ້າ. ອໍ ແຕ່ກີ້ຢູ່ນຳແມ່ເຖົ້າ ເຂົາຈະໄດ້ໄປລ້າງຖ້ວຍໄປ ໄປແລ້ວເຂົາໄດ້ຄົນໃໝ່ ເຂົາໃຫ້ອອກແລ້ວມາ ມາຢູ່ ແມ່ເຖົ້ານັ້ນແມ່ເຖົ້ານີ້. ອໍ ຍ້າຍໄປຫັ້ນໄປນີ້. ໂດຍ ນີ້ແຫຼະພີ່ນ້ອງ. ໂອເຄ ນີ້ແຫຼະ ຄົນໜ້າມາຖາມຫາ. ໂດຍ ໂດຍ ໂອເຄ ໃຫ້ເພິ່ນກິນເຂົ້າກ່ອນ ເພິ່ນອາຍກ້ອງ. ສະບາຍດີ. ໂດຍ ນີ້ແຫຼະພີ່ນ້ອງເນາະ ເຮືອນປ້າວອນພີ່ນ້ອງເອີຍເນາະ. ນີ້ແຫຼະ ກັນ ເຄື່ອງຂອງກໍຍັງບໍ່ໄດ້ມາ ກໍຖ່າຍບໍ່ໄດ້ເລີຍພີ່ນ້ອງເນາະ ທີ່ວ່າມາສົ່ງເຮັດຫ້ອງປ້າວອນຫັ້ນແຫຼະພີ່ນ້ອງເນາະ. ເພື່ອເພິ່ນຊິໄດ້ມາກໍດົນເຕີບຢູ່ເນາະ. ອໍ ແມ່ນ ສະບາຍດີ. ເປັນໃດພີ່ນ້ອງ? ນີ້ແຫຼະເຮືອນປ້າວອນນັ້ນແຫຼະພີ່ນ້ອງເອີຍເນາະ. ກໍມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ. ໂອ້ ຖ່າຍ. ນັ້ນແຫຼະ ເອົາກ່ອນ. ເວົ້າຫຍັງນີ້ນະ? ນີ້ແຫຼະພີ່ນ້ອງເນາະ ເຮືອນປ້າແຕ໋ວ ເມື່ອມັນແລ້ວຮຽບຮ້ອຍເບິດແບບນີ້ແລ້ວ ເພິ່ນກໍໃສ່ແຜ່ນລົມໝົດທຸກແຜ່ນແລ້ວພີ່ນ້ອງເນາະ. ນັດໝາຍກັນໄດ້ບາດນີ້. ໂດຍ ໂດຍ. ຫຼືວ່າແນວໃດ? ໂດຍ. ອາທິດ. ເຈົ້າໄລ່ໄວ້ແລ້ວບໍ່ນີ້? ໄລ່ໄວ້ແລ້ວ ຝາກຂໍມື້ວັນທິດ. ວັນທິດຊິມານີ້ບໍ່? ທິດຊິມານີ້ແລ້ວ. ມານີ້ກະ ວັນພະຫັດນີ້. ວັນພະຫັດ ສາມມື້ເນາະ. ສາມມື້. ມື້ທີສາມນີ້ແມ່ນ. ໂດຍ. ໂອ້ ວັນອາທິດ. ນີ້ແຫຼະພີ່ນ້ອງເນາະ. ຈະເອຫຍັງ? ຫຶ? ຍິ້ມຊື່ໆ. ໂດຍ. ເຈົ້າຢູ່ກັບໃຜເຈົ້ານະ? ຢູ່ກັບແມ່ເຖົ້າ. ພໍ່ແມ່ເຈົ້າເດ້ຊັ້ນ? ແມ່ບໍ? ແມ່ເພິ່ນຢູ່ແຖວໃນເມືອງ ເຊົ່າຫ້ອງ ເຊົ່າຫຼາຍຫ້ອງແລ້ວ ແຕ່ເພິ່ນໄດ້ໜີຜົວ ບໍ່ມີເງິນ ແລ້ວມາຢູ່ກັບແມ່ເຖົ້າ ຮັບຈ້າງລ້າງຖ້ວຍລະ ເພິ່ນໄດ້ຄົນໃໝ່ແລ້ວເພິ່ນກໍໄລ່ອອກ. ໄລ່ເຈົ້ານະ? ໂດຍ. ເຈົ້າກໍເປັນບໍ່ລ້າງຖ້ວຍນະ? ເປັນ. ມື້ເຊົ້ານີ້ກໍປ້ອນເຂົ້ານ້ອງ ອາບນ້ຳໃຫ້ແມ່ເຖົ້າ. ຈັກ ແມ່ເຖົ້າກັບນ້ອງ. ຈັກປີເດ້ເຈົ້ານະ? 11 ປີ. 11 ປີ. ໂດຍ ດຽວນີ້ 11 ປີ ແຕ່ກີ້ 10 ປີ. ເຂົ້າໂຮງຮຽນຢູ່ບໍ່ເຈົ້ານະ? ບໍ່ໄດ້ເຂົ້າ. ເດວ ໄປໄຫນຄັບ? ມາເດວຄັບ. ບໍ່ໄດ້ເຂົ້າໂຮງຮຽນ. ໂດຍ. ຫ້ອງຫຍັງກໍບໍ່ໄດ້ເຂົ້າເລີຍ? ເຂົ້າ ແຕ່ກີ້ເຂົ້າຫ້ອງ ປ.1. ອ່ານຂຽນຊື່ເຈົ້າຂອງເປັນຢູ່ບໍ່? ກໍບໍ່ເປັນ ແຕ່ຂຽນວ່າ ຂຽນໄດ້ແຕ່ພາສາໄທ ຂຽນລັບໆຢູ່ພາສາໄທ. ຂຽນໄດ້ແຕ່ພາສາໄທ? ໂດຍ ຂຽນໄດ້ແຕ່ພາສາໄທ. ເຈົ້າຮຽນຢູ່ ຂຽນໄດ້ແບບວ່າລີ້ ແລ້ວກໍລັກຂຽນໄປຊື່ໆ ຂຽນຫຼິ້ນນີ້ກໍໄດ້ໂຕໄທເລີຍ. ຂຽນຫຼິ້ນຊື່ໆນີ້. ຂຽນຫຼິ້ນນີ້ກໍໄດ້ໂຕໄທ. ເຈົ້າຮຽນຢູ່ໄທບໍ່ຊັ້ນ? ແມ່ນ. ບໍ່ໄດ້ຮຽນໄທ ແຕ່ຮຽນຢູ່ລາວ ແຕ່ກີ້ກໍອອກຈາກໂຮງຮຽນ. ໄດ້ຍິນວ່າບ່າວບອດເພິ່ນຢາກສຳພາດ ແລ້ວກະພໍດີເລີຍຫົວໜ້າໄລ່ອອກກໍມານີ້. ກໍຕາມໃຈທີ່ເພິ່ນຢາກຖ່າຍກໍອອກມາເພື່ອເພິ່ນ. ເຫັນເພິ່ນຢາກຖ່າຍ. ເຫັນເພິ່ນຢາກຖ່າຍ ໄດ້ຍິນວ່າເພິ່ນຊ່ອຍເຫຼືອຖາວອນກໍດີໃຈແລ້ວ ດີໃຈນຳແລ້ວ. ເຈົ້າຈະມີພີ່ນ້ອງຈັກຄົນເຈົ້ານະ? ມີເອື້ອຍນ້ອງບໍ? ແມ່ນ. ເຈັດຄົນ ຫ້າຫົກຄົນນີ້ແຫຼະ. ກິນເຂົ້າກັບແມ່ ຊື້ເຂົ້າມັນໂລໜຶ່ງ 2 ໂລກໍເບິດໄປ. ເຊົ່າຫ້ອງ ຫ້ອງໜຶ່ງກໍບໍ່ພໍກັນນອນ. ຫ້ອງແຄບ. ພໍ່ເດ້ຊັ້ນ? ພໍ່ກໍເຮັດວຽກປູທາງໃຫ້ເພິ່ນ. ພໍ່ກໍເຮັດວຽກ ແມ່ກໍເຮັດວຽກ. ແມ່ນ. ມີພີ່ອ້າຍເອື້ອຍເຈົ້າທຳງານຈັກຄົນແລ້ວ? ເອື້ອຍກັບອ້າຍ ເອື້ອຍ ມີແຕ່ເອື້ອຍທຳງານຢູ່ໄທ. ອໍ ເອື້ອຍເດ້ຊະ ເອື້ອຍອ້າຍເດ້ ມີບໍ່ອ້າຍນະ? ມີ ເຮັດວຽກເບິດສອງຄົນ ໄປປູກຢາສູບ. ປູກຢາ. ເຈົ້າກະຊ່ອຍເພິ່ນ. ແມ່ນ. ເພິ່ນໃຫ້ເດືອນເທົ່າໃດໄປລ້າງຈານນະ? ເດືອນ 3 ລ້ານ. ເດືອນ 3 ລ້ານ. 5 ແສນ ແມ່ນ. ເຂົາເບີກ 5 ແສນອອກມາ ແມ່ເຖົ້າເພິ່ນກໍໄປເອົາເງິນເດືອນໃຫ້ອອກ 3 ລ້ານ ເພິ່ນໃຫ້ແຕ່ 5 ແສນ ແລ້ວກໍອອກມາ. ແມ່ເຖົ້າໄປຫາ ກໍເບິ່ງແມ່ເຖົ້າແລ້ວກັບນ້ອງ. ເວັນນີ້ອາບນ້ຳຊັກສິ້ນໃຫ້ເພິ່ນ. ເຈົ້າກໍເຮັດເປັນເນາະ. ໂດຍ ຕາມໃຈເພິ່ນເບິ່ງນັ້ນແຫຼະ. ເຂົາມາເບິ່ງແມ່ເຖົ້າ ຄິດຮອດແມ່ເຖົ້າ ກັບເພິ່ນຢາກຖ່າຍຮູບ ຖ່າຍກ້ອງ ຖ່າຍຈິງໆຈັງໆ ແລ້ວກໍຢາກໃຫ້ເພິ່ນຖ່າຍຮູບກໍອອກມາ. ເພິ່ນບອກຜູ້ໃຫຍ່ ຂ້ອຍກໍຢາກອອກມາຢູ່. ກໍໄດ້ອອກມາວານນີ້. ໃຜຮັບເຈົ້າ ໄປຮັບເຈົ້ານະ? ພໍ່ເຖົ້າເພິ່ນໂຕຖ່າຍຄລິບ. ເພິ່ນໄປຮັບເອົາເຈົ້າຢູ່ໃນເມືອງພຸ້ນ. ໂດຍ. ກໍດີໃຈຢູ່ ເຫັນພວກເພິ່ນມາແລ້ວກໍດີໃຈ. ເຮົາຄິດວ່າຊິບໍ່ມາເດ້ ເຫັນພວກເພິ່ນບອກ ຜູ້ໃຫຍ່ບອກວ່າມາຄູ່ມື້. ເຈົ້າກໍບໍ່ໄດ້ເຮັດວຽກແລ້ວບັດນີ້ເນາະ ອອກແລ້ວ. ມີສອງຫ້ອງ ກໍຫ້ອງນີ້ຂອງອ້າຍ ຫ້ອງນັ້ນຂອງເຮົາ. ຢູ່ນີ້ກໍຂອງພໍ່ເຖົ້າກັບແມ່ເຖົ້າ. ເຮົາກໍມີແຕ່ເອົານ້ອງນອນກັບປ້ອນເຂົ້າປ້ອນນົມ. ເຈົ້າມາຢູ່ນຳເພິ່ນແຕ່ຍັງນ້ອຍພຸ້ນບໍ່? ໂດຍ ມາຢູ່ແຕ່ຍັງນ້ອຍ ໃຫຍ່ມາແລ້ວໄປເຮັດວຽກ. ເອີ ໂຮງຮຽນກໍບໍ່ໄດ້ເຂົ້າ ປະຊັງກໍບໍ່ໄດ້ເຂົ້າ. ໂດຍ ເວົ້າພາສາໄທກໍໄດ້. ເຈົ້າໄປຮຽນຮອດຝັ່ງໄທພຸ້ນ? ບໍ່ໄດ້ໄປຮຽນຝັ່ງໄທ ຮຽນຢູ່ລາວແຫຼະ. ເຫັນເອື້ອຍເວົ້າໄທຢູ່ຕະຫຼອດ ກໍເວົ້າກັບເອື້ອຍ. ເອີ ເວົ້າໄທກໍເປັນບາດນີ້. ແມ່ນ ເວົ້າພາສາໄທກໍເປັນ. ນ້ອງດຳເວົ້າພາສາໄທກໍເປັນ ພີ່ນ້ອງເອີຍ. ອັນນີ້ ພາສາລາວກໍເກັ່ງ. ເອີ ພາສາໄທກໍເກັ່ງ. ຕ່າງເວົ້າເປັນ. ເຈົ້າມີນ້ອງອີກບໍ່? ມີ ມີຫຼາຍ. ຍັງມີຫຼາຍອີກ? ຈັກຄົນຫຼາຍນະນ້ອງເຈົ້ານະ? ເຈັດແປດຄົນ. ນ້ອງເຈົ້າໃດ? ໂດຍ ມີອ້າຍ ມີເອື້ອຍ. ບໍ່ແລ້ວ ເອົາແຕ່ນ້ອງເຈົ້ານັ້ນ. ນ້ອງບໍ່ມີ ນ້ອງປະມານ ມີນ້ອງສີ່ຄົນ ເຮົາ ອ້າຍ. ບໍ່ແລ້ວ ເອົາແຕ່ໄລ່ນ້ອງເຈົ້າ ບໍ່ແມ່ນ ໄລ່ແຕ່ນ້ອງ. ເອີ ຈາກເຈົ້າໄປນະ ມີຈັກຄົນນ້ອງເຈົ້ານະ? ນ້ອງເຮົາມີສີ່ຄົນ. ນ້ອງມີສີ່ຜູ້? ໂດຍ. ບັດອ້າຍເດ້ຊະ? ບັດອ້າຍບໍ່ມີ. ອ້າຍກັບເອື້ອຍນະ? ອ້າຍກໍສີ່ ມີແຕ່ເຮົາກັບອ້າຍສີ່ຄົນ. ແປດຄົນພຸ້ນ ເກົ້າຄົນທັງເຈົ້າ. ເກົ້າຄົນທັງເຮົາ 10 ເທິງເອື້ອຍກົກ. 10 ຄົນ. 10 ເທິງເອື້ອຍກົກເດ້ຊະ. ເອີ ແຕ່ວ່າໂລໜຶ່ງເນາະ ເຮືອນເຈົ້າ. ແມ່ນ. ເຮືອນເຈົ້າ ພໍ່ບອດເພິ່ນກໍຊິບໍ່ເຫັນດອກ ຢູ່ແຕ່ໄກ. ຕອນນັ້ນເຫັນລົງ ເຫັນອ້າຍບອກວ່າຊິສຳພາດອ້າຍແບບຈິງແບບຈັງ ກະເຮົາກໍເລີຍລົງມາ. ກໍຊິມາຢູ່ນີ້ດົນບໍ່ເຈົ້ານະ ຄິດວ່າ? ດົນຢູ່ ດົນຢູ່. ດົນຢູ່ ຢູ່ຈົນເຖົ້າເຮົາໃຫຍ່. ຢູ່ຈົນ 21 22 ປີ ຈັ່ງອອກມາຢ້ຽມເຮືອນ. ເຈົ້າບໍ່ມີເຮືອນບໍ່ຢູ່ພຸ້ນນະ ໃນເມືອງນະ? ບໍ່ ຂ້ອຍຢູ່ກັບແມ່ກະຫ້ອງແຄບໆ ອ້າຍມີ 10 ຄົນ ເຮົາມາໄຄແນ່ຍັງເຫຼືອເກົ້າຄົນ ເອື້ອຍໄປຫາເງິນເມືອງໄທ ເຫຼືອແຕ່ອ້າຍກໍໄປຫາເງິນເມືອງໄທ ມີແຕ່ນ້ອງລະບັດ. ເຫຼືອເກົ້າ ເຫຼືອ 10 ຄົນ. ແມ່ບໍ່ພໍກັນນອນ ກະເດືອນ 31 ນີ້ແມ່ຊິອອກມາ ອອກມາຫຼິ້ນກັບແມ່ເຖົ້າ ມາເບິ່ງ ຄິດຮອດເຮືອນ. ຄິດຮອດແມ່ເຖົ້າ. ໂດຍ. ກະເຫັນພວກເຈົ້າຢາກຖ່າຍ ກະເລີຍໄດ້ອອກມານະ. ພໍດີເລີຍວ່າຊິມາຂໍລາງານ ຊິມາຂໍພັກງານກັບຫົວໜ້າ. ພໍດີເລີຍເພິ່ນໄລ່ອອກ. ໄລ່ອອກ ເຈົ້າບໍ່ໄປທຳງານ ເຂົາຈັກເພິ່ນຍັງໄລ່ອອກ. ກໍບໍ່ໄປເບິ່ງແມ່ເຖົ້າສອງຄົນ ເບິ່ງແມ່ເຖົ້າກັບນ້ອງຜູ້ນີ້. ບໍ່ ແຕ່ກ່ອນເພິ່ນຊິໄລ່ອອກ ເຈົ້າບໍ່ໄດ້ໄປບໍ່ຈັກ ຫຼືວ່າໄປຄູ່ມື້? ໄປຄູ່ມື້. ໄປຄູ່ມື້ ໄປຖູເຮືອນຖູຊານໃຫ້ເພິ່ນ. ເຮືອນເພິ່ນໃຫຍ່ບໍ່? ໃຫຍ່ ໃຫຍ່ກວ່ານີ້ ເປັນເຮືອນຄົນລວຍ ໃຫຍ່ສາມຊັ້ນ ເຮືອນ ຖູຄູ່ຫ້ອງ ມີຫ້າຫ້ອງ. ເຈົ້ານະຖູ? ຢູ່ກັບແມ່. ເຮັດກັບແມ່ບໍ່? ແມ່ນ ເຂົາລ້າງຖ້ວຍ ແລ້ວກໍມີແຕ່ເຮົາໄລ່ຖ້ວຍໄລ່ບ່ວງ. ເອີ ໄປຖູເຮືອນຖູຫ້ອງ ຊ່ອຍແມ່. ຊ່ອຍແມ່ເຮັດ. ໂດຍ. ເພື່ອຊິເຮັດແລ້ວກໍ 12 ໂມງຈັ່ງໄດ້ແລ້ວ. ເອີ 12 ໂມງຍັງໄດ້ແລ້ວ. ໂດຍ ແລ້ວເພິ່ນກໍ 500,000 ໜຶ່ງ ແມ່ກໍ 500,000 ກໍເອົາພໍໄດ້ເງິນຈ່າຍຄ່າຫ້ອງກັບຊື້ຂອງກິນ. ຄ່າຫ້ອງກໍແພງ 450,000. 450,000 ເຫຼືອ 50 ພັນ. ແມ່ນ. ຊື້ຫຍັງ? 450,000 ເອົາໃບຫ້າມາໃສ່ນີ້ ເອົາ 400,000 ມາໃສ່ກັບໃບຫ້າມາໃສ່. ກໍໄດ້ຍິນວ່າເອື້ອຍແປ້ງຖືກຕີ ກໍເຫັນຢູ່ ເຫັນຢູ່ທີ່ຕີເອື້ອຍແປ້ງແລ້ວ. ເຈົ້າຢູ່ໃກ້ກັນ? ແມ່ນ ຢູ່ແຖວໂຮງໝໍ ໄປຫຼິ້ນແຖວໂຮງໝໍຕະຫຼອດ ແຕ່ເຫັນລາວແລ້ວລາວຍິ້ມໃສ່ຢູ່. ເອີ ຜູ້ທີ່ຕີລາວກໍເຂົາວ່າລາວບູລີ ເຂົາວ່າລາວບູລີ ວກເພິ່ນແລ້ວ ເຮົາບໍ່ໄດ້ບູລີ ທີ່ຈິງເຂົາຢາກຕີ. ແມ່ເຮົາບອກວ່າຢາກເຫັນເດ້ ຈ້າ ຮ້າຍໄປຄັກໆ. ລາວ ແປວ່າພາກັນໄປຫຼິ້ນໃນແຄມຂອງຄູ່ມື້ບໍ່? ແມ່ນ ແລ້ວກໍເຫັນລາວ ກາງເດິກ ຍາມເດິກນີ້ແຫຼະ ພວກເພິ່ນບໍ່ໄດ້ຖ່າຍເຮົາ ເຮົາກໍຢູ່ໃກ້ໆ. ຕອນພວກເພິ່ນຊິຕີລາວນະ ໃຄແນ່ມີຕຳຫຼວດມາຈັບພວກເພິ່ນໄປກ່ອນ. ພາລາວໄປກິນເຂົ້າປຽກ. ກໍຊິຮູ້. ຂອງເຮົາກໍເຫັນເອື້ອຍແປ້ງຕະຫຼອດ ກໍຂໍໃຫ້ເຈົ້າລ່ຳລວຍທີ່ເຮັດເຮືອນໃຫ້ເຮົາເດີ. ຂໍໃຫ້ໄດ້ໂຊກໄດ້ລາບ ຂໍໃຫ້ໄດ້ເງິນໄດ້ຄຳ. ແມ່ນແທ້. ເຮົາບໍ່ຄິດບໍ່ຝັນວ່າແມ່ເຖົ້າຊິໄດ້ເຮືອນ. ຄັນໄດ້ຄິດວ່າແມ່ເຖົ້າໄດ້ເຮືອນ ຊະນະ ຈົນນ້ຳຕາອອກ ພໍ່ແມ່ເຖົ້າ. ເຫັນໃນຄລິບໜຶ່ງດອກ. ໂອເຄ ຊັ້ນອ້າຍກໍຊິຈົບຄລິບກ່ອນ. ຂໍໃຫ້ເຈ້ເພິ່ນໃຫ້ຮັ່ງໃຫ້ມີ ຂໍໃຫ້ລວຍໄດ້ຄ້ຳໄດ້ຄູນເດີ. ໂອເຄ. ຂໍໃຫ້ເພິ່ນໄດ້ເງິນໄດ້ຄຳຫຼາຍ. ໂດຍ ໂອເຄ ຄລິບນີ້ອ້າຍຊິຈົບຄລິບໄວ້ກ່ອນພີ່ນ້ອງເອີຍເນາະ. ທາງບ່າວຈອຍກໍໄດ້ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ FC ເນາະ. ສະຫວັດດີ ແລະ ສະບາຍດີ.